ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຮ່ວມກັນຈັດກອງປະຊຸມເຜີຍແຜ່ນະໂຍບາຍທີ່ສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ ກີບດົງ ເຂົ້າໃນການຊຳລະຄ່າສິນຄ້າ ແລະ ບໍລິການລະຫວ່າງລາວ ແລະ ຫວຽດນາມ. ກອງປະຊຸມໂດຍການເປັນປະທານຂອງທ່ານນາງ ມະໂນລາ ເມືອງມະນີ ຫົວໜ້າກົມຄຸ້ມຄອງເງິນຕາຕ່າງປະເທດ ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ຈຸດປະສົງຂອງກອງປະຊຸມເຜີຍແຜ່ໃນຄັ້ງນີ້ ກໍແມ່ນເພື່ອສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ ໂດຍການເພີ່ມທາງເລືອກໃຫ້ວິສາຫະກິດຂອງທັງສອງປະເທດ ໃນການນຳໃຊ້ສະກຸນເງິນຕ່າງໆ ເຂົ້າໃນການຊຳລະລະຫວ່າງກັນເພີ່ມຂຶ້ນ, ໂດຍສະເພາະການນຳໃຊ້ສະກຸນເງິນທ້ອງຖິ່ນຂອງຕົນ ເພື່ອຫຼຸດຜ່ອນຕົ້ນທຶນໃນການດຳເນີນທຸລະກຳ, ລວມທັງເປັນການຫຼຸດຜ່ອນຄວາມກົດດັນດ້ານຄວາມຕ້ອງການເງິນຕາຕ່າງປະເທດ ທີ່ກະທົບຕໍ່ຄັງສຳຮອງເງິນຕາຕ່າງປະເທດຂອງສອງປະເທດ. ໃນທີ່ປະຊຸມ, ທ່ານນາງ ມະໂນລາ ເມືອງມະນີ ຫົວໜ້າກົມຄຸ້ມຄອງເງິນຕາຕ່າງປະເທດ ໄດ້ເນັ້ນໜັກໃຫ້ຮູ້ວ່າ ການຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດເປັນໜ້າວຽກໜຶ່ງທີ່ສຳຄັນ ໃນການສ້າງສະຖຽນລະພາບທາງດ້ານເງິນຕາໃຫ້ໝັ້ນທ່ຽງ, ເຊິ່ງການນຳໃຊ້ສະກຸນເງິນທ້ອງຖິ່ນ ກີບດົງ ກໍເປັນບາດກ້າວໜຶ່ງທີ່ສຳຄັນຂອງການປະຕິບັດວຽກງານດັ່ງກ່າວ. ພ້ອມນີ້, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຄຳແນະນຳກ່ຽວກັບການດຳເນີນທຸລະກຳເງິນຕາຂ້າມສະກຸນ ລະຫວ່າງລາວ ແລະ ຫວຽດນາມ ລົງວັນທີ 27 ມັງກອນ 2025 ຈາກກົມຄຸ້ມຄອງເງິນຕາຕ່າງປະເທດ ແລະ ການນຳສະເໜີຜະລິດຕະພັນທີ່ໄດ້ຮັບອະນຸຍາດຈາກທະນາຄານໃຫ້ບໍລິການສະກຸນເງິນກີບດົງ ຂອງທະນາຄານທຸລະກິດທີ່ໃຫ້ບໍລິການທຸລະກຳເງິນຕາຂ້າມສະກຸນ, ທະນາຄານຮ່ວມທຸລະກິດລາວ-ຫວຽດ ແລະ ທະນາຄານການຄ້າຕ່າງປະເທດຫວຽດນາມປະຈຳລາວຈຳກັດ, ເຊິ່ງທັງສອງທະນາຄານຈະມີນະໂຍບາຍສະເພາະຕ່າງໆ ເປັນຕົ້ນ ການເສຍຄ່າທຳນຽມດຳເນີນທຸລະກຳທີ່ຖືກກວ່າຄ່າທຳນຽມທີ່ເປັນສະກຸນເງິນອື່ນໆ. ກອງປະຊຸມໄດ້ມີການແລກປ່ຽນຄຳຄິດເຫັນຢ່າງກົງໄປກົງມາ ແລະ ສະແດງທັດສະນະຊົມເຊີຍຕໍ່ກັບນະໂຍບາຍການຕັດສິນໃຈສູງຂອງສອງລັດຖະບານ ກໍຄືທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານແຫ່ງລັດຫວຽດນາມ. ນອກນີ້, ບັນດາຜູ້ເຂົ້າຮ່ວມໄດ້ມີການແລກປ່ຽນຄຳຄິດເຫັນຢ່າງສ້າງສັນ ແລະ ມີການປຶກສາຫາລືກັນຢ່າງກົງໄປກົງມາ, ເຮັດໃຫ້ຜູ້ເຂົ້າຮ່ວມມີຄວາມຮັບຮູ້ ແລະ ເຂົ້າໃຈແຈ້ງຕໍ່ກັບວຽກງານສົ່ງເສີມສະກຸນເງິນທ້ອງຖິ່ນຫຼາຍຂຶ້ນ, ເຊິ່ງຄຳເຫັນດັ່ງກ່າວຈະເປັນຂໍ້ມູນທີ່ເປັນປະໂຫຍດຢ່າງຍິ່ງໃຫ້ຄະນະຮັບຜິດຊອບໃນການນຳໄປສືບຕໍ່ຄົ້ນຄວ້າວຽກງານການສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ ກີບດົງ ເພື່ອໃຫ້ການຊຳລະທາງດ້ານການຄ້າການລົງທຶນທັງສອງປະເທດໃຫ້ສອດຄ່ອງກັບສະພາບການຕົວຈິງ.